ອັດສະລາມຸອາໄລກຸມ ວະຣະຫະມະຕຸລລອຮ ວະບະຣະກາຕຸຮ. ຂໍຄວາມສັນຕິສຸກ, ຄວາມເມດຕາ, ຄວາມປານີ, ຄວາມສິລິມົງຄົນ ຈົ່ງປະສົບແດ່ພີ່ນ້ອງທຸກທ່ານທີ່ຮັບຟັງ. ມື້ນີ້ຂ້າພະເຈົ້າຊິມາແນະນຳກ່ຽວກັບອິດສະລາມ ແມ່ນຫຍັງ ແລະກະອີ່ຫຍັງຄືອິດສະລາມ? ອິດສະລາມເຊື່ອແບບໃດ? ແນ່ນອນເລີຍ ເປັນຄຳຖາມທີ່ຖືກຖາມມາຫຼາຍວ່າ ອິດສະລາມເຮົານັ້ນເຊື່ອແບບໃດ ແລ້ວມີຄວາມເຊື່ອຈັ່ງໃດ? ແນ່ນອນເລີຍ ສາສະໜາອິດສະລາມນັ້ນເຊື່ອໃນພະເຈົ້າ ຄືກັບສາສະໜາຄຣິສຕຽນ, ສາສະໜາຮູດາຍຕ່າງໆ. ອິດສະລາມເຊື່ອວ່າພະເຈົ້າເປັນຜູ້ສ້າງທຸກສັບພະສິ່ງໃນໂລກນີ້, ບໍ່ວ່າຈະເປັນຟ້າ, ເປັນແຜ່ນດິນ ຫຼືວ່າຈັກກະວານ ຫຼືສິ່ງທີ່ຢູ່ອ້ອມຂ້າງຮອບຕົວຂອງເຮົາ, ບໍ່ວ່າຈະເປັນພູ, ເປັນແມ່ນ້ຳ ຫຼືວ່າສັດສັບພະສິ່ງທັງຫຼາຍ. ແລ້ວກໍຄຳຖາມທີ່ຢາກຈະຖາມກັບຄືນວ່າ ຕົວຂອງເຮົານັ້ນໃຜແມ່ນຜູ້ສ້າງ? ໃຜສ້າງຕົວຂອງເຮົາ? ໃຜສ້າງກົກໄມ້? ໃຜສ້າງອີ່ຫຍັງ? ແນ່ນອນ ອິດສະລາມເຮົາກໍຄືເຊື່ອວ່າພະເຈົ້າແມ່ນຜູ້ສ້າງ. ພະເຈົ້າມີຄວາມສາມາດ, ມີຄວາມເດຊານຸພາບ, ມີອິດທິລິດ, ບໍ່ມີໃຜສະເໝີເໝືອນພະເຈົ້າ. ພະເຈົ້າສ້າງເຮົາມາ, ສ້າງໂລກນີ້ມາ, ສ້າງຈັກກະວານນີ້ມາ ແລະ ພະເຈົ້າກໍດູແລຄອບຄຸມຈັກກະວານນີ້, ບໍລິຫານຈັດການ, ບໍ່ວ່າຈະເປັນການເຮັດໃຫ້ມີກາງຄືນ, ເຮັດໃຫ້ມີກາງເວັນ, ທຸກສິ່ງທຸກຢ່າງນັ້ນ ພະເຈົ້າເປັນຜູ້ຈັດການ. ພະເຈົ້າໃນທີ່ນີ້ບໍ່ມີມື້ຕາຍ. ພະເຈົ້າຄືພະເຈົ້າທີ່ມີຊີວິດນິລັນດອນ. ພະເຈົ້າເປັນຜູ້ທີ່ເຮັດໃຫ້ມີຊີວິດ ແລະ ເຮັດໃຫ້ມີຄວາມຕາຍ. ເຮົາທຸກຄົນເກີດມາແລ້ວກໍຕ້ອງຕາຍ. ພະເຈົ້າເຜີຍນາມຂອງພະເຈົ້າວ່າ ອັລລອຮ ຄືຜູ້ສ້າງ. ແລະ ໃນອິດສະລາມເຮົາກໍເຊື່ອວ່າ ເຊື່ອຢ່າງທຳອິດຄືເຊື່ອໃນພະເຈົ້າ. ເຊື່ອໃນຢ່າງທີສອງກໍຄືເຊື່ອໃນບັນດາເທວະທູດ ຫຼື ພາສາອາຣັບເອີ້ນວ່າມາລາອິກະ. ເຊື່ອໃນບັນດາສາສະນະທູດ, ບັນດາຄຳພີທີ່ພະເຈົ້າໄດ້ປະທານລົງມາໃຫ້ກັບບັນດາສາສະນະທູດທັງຫຼາຍ ແລະ ສາສະນະທູດຄົນສຸດທ້າຍກໍຄືທ່ານນະບີມຸຮຳມັດ ຊອລລັລລອຮຸອາໄລຮິວະຊັນລັມ ແລ້ວກໍເຊື່ອໃນວັນອະວະສານໂລກ, ວັນກິຍາມະ ວ່າໂລກນີ້ມື້ໜຶ່ງຕ້ອງມີການອະວະສານ ແລ້ວກໍເຊື່ອໃນວັນແຫ່ງການຕອບແທນ, ເຊື່ອໃນການພິຈາລະນາຕອບແທນຈາກພະເຈົ້າ. ເຮົາເຮັດຄວາມດີ ຫຼືວ່າເຮົາປະກອບຄວາມງາມຄວາມດີ, ພະເຈົ້າກໍຈະຕອບແທນເຮົາດ້ວຍສະຫວັນ. ເຮົາເຮັດຄວາມຊົ່ວ, ເຮົາບໍ່ເຊື່ອໃນພະເຈົ້າ, ພະເຈົ້າກໍຈະຕອບແທນເຮົາດ້ວຍນະລົກ ຫຼືເຮົາຈະຖືກລົງໂທດໃນໄຟນະລົກ. ແລ້ວກໍເຊື່ອໃນສະພາວະກຳນົດການງານ, ປັດໄຈຍັງຊີບ, ອາຍຸໄຂ, ຄວາມສຸກຄວາມທຸກ, ເຊື່ອ ເຂົາເອີ້ນວ່າເຊື່ອກໍດໍກໍດັຣ, ເຊື່ອສະພາວະກຳນົດຂອງພະເຈົ້າ. ອີ່ຫຍັງກໍຕາມທີ່ມັນປະສົບກັບເຮົາ, ເຮົາເຊື່ອວ່າພະເຈົ້າແມ່ນຜູ້ກຳນົດ. ແນ່ນອນເລີຍ ຖ້າເຮົາມີຄວາມເຊື່ອໃນພະເຈົ້າ, ຊີວິດຂອງເຮົາຊິມີຄວາມສຸກ. ຖ້າເຮົາມີຄວາມທຸກ, ຖ້າເຮົາມີຄວາມສຸກ, ເຮົາກໍຂອບໃຈຕໍ່ພະເຈົ້າ. ເຮົາເຊື່ອວ່າພະເຈົ້າເຮັດໃຫ້ເຮົາມີຄວາມສຸກ, ມີຄວາມທຸກ, ເຮັດໃຫ້ເຮົາມີເງິນ, ມີທອງ, ມີບ້ານ, ມີເຮືອນ, ມີຄອບຄົວ, ມີລູກ, ມີເມຍ, ເປັນການກຳນົດຂອງພະເຈົ້າໝົດ ແລະ ເຮົານັ້ນຕ້ອງເຄົາລົບພັກດີຂອບໃຈຕໍ່ພະເຈົ້າ. ເຊື່ອວ່າພະເຈົ້ານັ້ນໃຫ້ເຮົາ ແລະ ເຮົາກໍຕ້ອງຂອບໃຈພະເຈົ້າ. ເຊື່ອວ່າພະເຈົ້າສ້າງເຮົາມາໃນໂລກນີ້, ສ້າງມາແລ້ວ ອີກໜຶ່ງເຮົາກໍຕ້ອງຕາຍ, ເຮົາຕ້ອງກັບໄປຫາພະເຈົ້າ, ໄປໃນອີກໂລກໜ້າ, ໂລກທີ່ມັນເປັນຊີວິດທີ່ນິລັນດອນ, ເປັນຊີວິດທີ່ບໍ່ມີມື້ຕາຍ. ມື້ນີ້ເຮົາຢູ່ໃນໂລກນີ້ 50 60 70 ປີ ເຮົາກໍຕ້ອງຕາຍລົງ. ແຕ່ວ່າໂລກໜ້າ, ໂລກນິລັນດອນນັ້ນ ເຮົາບໍ່ມີມື້ຕາຍ. ແລະ ແນ່ນອນແລ້ວ ເຮົາຕ້ອງຕາຍ ແລ້ວກໍກັບໄປຫາພະເຈົ້າ, ກັບໄປຫາສິ່ງທີ່ເຮົາໄດ້ເຮັດໄວ້. ຖ້າໂລກນີ້ເຮົາເຮັດ ເຮັດຄວາມຊົ່ວ ເຮັດຄວາມດີ ແລ້ວກັບໄປ ແລ້ວກໍຕາຍໄປ ແລ້ວກໍບໍ່ເຊື່ອໃນການຕອບແທນ ບໍ່ເຊື່ອໃນສິ່ງທີ່ເຮົາເຮັດ ຖາມວ່າເຮົາຊິເຮັດຄວາມດີໄປເພື່ອຫຍັງ? ເພາະສະນັ້ນແລ້ວ ອິດສະລາມຄືສາສະໜາທີ່ເຮັດໃຫ້ເຮົານັ້ນພົບກັບຄວາມສຸກທີ່ແທ້ຈິງໃນໂລກນີ້ ບໍ່ແມ່ນສິ່ງທີ່ເຮົາກຳລັງຂົນຄວ້າ ບໍ່ວ່າຈະເປັນເງິນທອງ ຊື່ສຽງ ບາລະມີ ແລ້ວແຕ່ ມັນເປັນສິ່ງທີ່ລ້ວນທີ່ມີວັນສິ້ນສຸດ ວ່າເຮົາຕ້ອງຈາກມັນໄປ ເຮົາຕ້ອງຕາຍຈາກມັນໄປ ແລ້ວກໍໄປພົບກັບສິ່ງທີ່ ຖ້າຜົນຕອບແທນຂອງເຮົາໃນໂລກໜ້າ. ແລ້ວກໍຂໍເຊີນຊວນໃຫ້ເຮົານັ້ນມາຮຽນຮູ້ສາສະໜາອິດສະລາມ, ມາຮູ້ຈັກສາສະໜາອິດສະລາມກ່ຽວກັບຫຼັກຄວາມເຊື່ອ, ຫຼັກປະຕິບັດຂອງສາສະໜາອິດສະລາມເພີ່ມເຕີມ. ໂດຍຂໍຂອບໃຈ.